ພູມໃຈສະເໜີ ໜ່ວຍພິຄາດລະຫ່ຳກູ້ໂລກ. ສະຫວັດດີທຸກຄົນ, ພົບກັນອີກແລ້ວກັບກັອບປີ້ ມະນີພອນ. ສຳລັບຄລິບນີ້ແມ່ນກັອບຈະມາພາທຸກຄົນໄປຣີວິວວິທີການໃສ່ກັບດັກນົກ ຫຼື ສຳລັບໄທບ້ານກັອບຈະເອີ້ນວ່າ ວິທີການໃສ່ຕັງຕິດໜູ. ເຮົາຈະໄປໃສ່ນົກໃນເວລາທີ່ມັນລົງກິນນ້ຳ. ທຸກຄົນພ້ອມແລ້ວບໍ່ທີ່ຈະໄປໃສ່ກັບດັກນົກນຳກັອບ? ຖ້າພ້ອມແລ້ວເຮົາອຸປະກອນ ແລ້ວເຮົາໄປນຳກັນເລີຍທຸກຄົນ, ໄປກັນເລີຍ. ເອົາລະທຸກຄົນ, ອັນນີ້ແມ່ນໄລຍະທາງໄປຫ້ວຍທີ່ເຮົາຈະໄປຫ້າງຕັງເອົານົກ. ມື້ນີ້ມາກັບນ້ອງຊາຍ ສອງຄົນມາມື້ນີ້. ອາກາດເຕັມເຈີຂະໜາດມື້ນີ້, ແດດ ອາກາດຮ້ອນ, ນົກຈະລົງມາກິນນ້ຳ, ເລີຍຊວນນ້ອງຊາຍມາຫ້າງຕັງ ຊິໄດ້ບໍ່? ຄັ້ງແລກຂອງປີເລີຍ. ໂອ້ຍ ຈັ່ງວ່າເປີດຜ້າກັ້ງແຈ້ງສະຫວ່າງນິລັນດອນ, ອ້າຍຮັກເຈົ້າຫຼາຍ ຢາກຊິເປັນຄູ່ຊ້ອນ, ນອນກອດທຸກເຊົ້າຄ່ຳ ນອນນຳທຸກເຊົ້າແລງ ນອນແທນ. ຈັ່ງວ່າເປີດຜ້າກັ້ງແຈ້ງສະຫວ່າງໃສຕິ່ງລິງ. ເອົາລະທຸກຄົນ, ຕອນນີ້ເຮົາກໍໃກ້ຈະຮອດຫ້ວຍທີ່ເຮົາຈະມາຫ້າງຕັງແລ້ວ. ແຕ່ຫົນທາງໄປນີ້ໂຄດຮົກເລີຍ, ມີຫຍ້າລຸງລັງເຕັມໄປໝົດ, ໄດ້ບ້ວນປ່າເຂົ້າໄປ. ຫ້ວຍທີ່ເຮົາຈະມາຫ້າງກັບດັກນົກ, ຫົນທາງໂຄດຮົກເລີຍ, ໄດ້ບ້ວນປ່າເຂົ້າໄປ. ໃຫ້ນ້ອງຊາຍນຳໜ້າ. ເສັ້ນທາງລອດພຸ່ມໄມ້ເດ້. ເອົາ ທຸກຄົນ, ຕອນນີ້ເຮົາກໍຮອດບ່ອນຈຸດເປົ້າໝາຍທີ່ເຮົາຈະຫ້າງແລ້ວ, ເຮົາຕ້ອງເກັບອຸປະກອນອອກມາກ່ອນ. ສຳລັບອຸປະກອນເຮົາຈະມີກາວຕິດໜູ ແລະກໍມີດສຳລັບຕັດໃບຕອງ. ກ່ອນທີ່ເຮົາຈະໄປຫ້າງເດີທຸກຄົນ, ເຮົາຕ້ອງມາສັງເກດເບິ່ງຈຸດທີ່ນົກລົງມາກິນນ້ຳ. ເຮົາຕ້ອງໄປຊອກຈຸດກ່ອນ. ເອົາ ອັນນີ້ແມ່ນນ້ອງຊາຍຈະຕັດໃບຕອງ ຫຼື ໃບໄມ້ມາທຶບບ່ອນທີ່ນົກບໍ່ລົງກິນ. ຕັດທຶບເພື່ອໃຫ້ນົກມາລົງກິນບ່ອນທີ່ເຮົາຫ້າງກັບດັກໄວ້. ເຮົາຈະໄລ່ປຸກໝົດທົ່ວຫ້ວຍເລີຍທຸກຄົນ. ເອົາ ເຫັນແລ້ວທຸກຄົນ, ບ່ອນທີ່ນົກລົງກິນ. ນົກມັນຈະລົງມາຕົງນີ້, ມັນຈະມາກິນບ່ອນທີ່ມີຊາຍຂາວໆ. ສ່ວນຕົວນີ້ມີຂີ້ຕົມ ມັນຈະບໍ່ລົງກິນ. ມັນຈະລົງມາກິນຕົວນີ້ ແລ້ວມັນຊິອາບຂຶ້ນມາງອຍຕົວນີ້ ສັ້ນຫຸ່ນສັ້ນປີກ. ເຮົາຈະຫ້າງຕັງລຽບຕົງນີ້ທຸກຄົນ. ຫ້າງຕົວນີ້ ເວລາມັນລົງມາກິນນ້ຳແລ້ວ ມັນຈະມາຈັບຕັງຂອງເຮົາ. ເອົາ ເບິ່ງວິທີການຫ້າງທຸກຄົນເດີ. ກ່ອນອື່ນເຮົາຈະເອົາກັນຕອງຈິງ. ເຮົາຈະຕັດກັນຕອງຈິງກ່ອນ. ເຮົາຈະຕັດໃຫ້ໄດ້ຂະໜາດສ່ຳນີ້ທຸກຄົນເດີ. ນີ້ຂະໜາດສ່ຳນີ້ເດ້, ຕັດຂະໜາດສ່ຳນີ້. ແລ້ວເຮົາຈະເອົາຕັງຕິດໜູລຽດໃສ່ກັນຕອງຈິງນີ້ໃຫ້ມັນທົ່ວເລີຍ. ຫຼັງຈາກທີ່ເຮົາທົ່ວແລ້ວ ເຮົາຈະເອົາມາວາງໄວ້ບ່ອນທີ່ນົກລົງກິນນະທຸກຄົນ. ເອົາແບບນີ້ ເວລາທີ່ນົກມາກິນມັນຈະໄປຈັບ ແລະ ຖືກຕັງຂອງເຮົາ. ສຳລັບໄມ້ຕົວນີ້ເອົາອອກເດີ. ເອົາລະທຸກຄົນ, ຕອນນີ້ເຮົາກໍມາເບິ່ງວິທີການຫ້າງ. ຕັກອອກມາ, ເຮົາຈະເອົາກັນຕອງຈິງທີ່ເຮົາຕັດ ເອົາຕັງລັງເຂົ້າໄປ ໃຫ້ມັນທົ່ວເດີທຸກຄົນ. ແບບນີ້ເດີ. ນີ້ເດີ. ຫຼັງຖົ່ວໃສ່. ວິທີການລ້າງງ່າຍໆເດີທຸກຄົນ ບໍ່ມີຫຼາຍຂັ້ນຕອນ. ເຮົາຕ້ອງລ້າງໃຫ້ມັນທົ່ວ. ເວລາທີ່ເຮົາໃສ່ຕັງ ເຮົາໃສ່ຫຼາຍໜ້ອຍໜຶ່ງທຸກຄົນ ເພາະເວລາທີ່ນົກຈະມາຈັບນີ້ ມັນຈະຄາຢູ່ດິ້ວຕັງຂອງເຮົາ. ຖ້າເຮົາໃສ່ໜ້ອຍ ມັນຈະເອົາດິ້ວຕັງຂອງເຮົາໜີເລີຍ ເຮົາຈະບໍ່ໄດ້ນົກ. ງ່າຍໆທຸກຄົນ ວິທີໃສ່ຕັງນົກ ນີ້ແບບນີ້. ແລ້ວເຮົາກໍເອົາມາໃສ່ຈຸດທີ່ເຮົາກຽມໄວ້ ແບບນີ້ທຸກຄົນເດີ. ແລ້ວເຮົາກໍຮີບເຕັງໄວ້ ເພື່ອບໍ່ໃຫ້ນົກເອົາຕັງຂອງເຮົາໜີ. ເຕັງໄວ້ ເຮົາຈະເກັບໄມ້ລອບໆອອກ ເພື່ອບໍ່ໃຫ້ນົກໄປຈັບ. ເອົາຕົວໄມ້ນະ ເວລານົກລົງມາ ເທິງນະ ໄມ້ນັ້ນນະ ອັນນັ້ນນະ ໄມ້ນ້ອຍນະ. ເວລານົກລົງມາກິນນ້ຳນີ້ທຸກຄົນ ມັນຈະກິນນີ້ແລ້ວມັນຈະຂຶ້ນມາສັ່ນຫົນສັ່ນປີກຢູ່ນີ້ ແລ້ວມັນຈະຖືກຕັງຂອງເຮົາ. ເອົາລະທຸກຄົນ ອັນນີ້ຈະເປັນບ່ອນນົກກິນເດີ ບ່ອນນົກກິນຈະເປັນແບບນີ້ ນີ້ ບ່ອນທີ່ນົກລົງກິນນ້ຳ ມັນຈະເຫັນຊາຍຂາວໆ ມັນລົງມາອາບນີ້. ເຮົາຈະຫ້າງນີ້ຈຸດໜຶ່ງ. ວິທີການຫ້າງນະທຸກຄົນເດີ ເຮັດແບບເກົ່າ ຕັ້ງລັງໃສ່ດິ້ວ ຕັ້ງໃສ່ໃຫ້ມັນທົ່ວ. ສຳເລັດປີກຫຼັງແລ້ວທຸກຄົນ. ເອົາລະທຸກຄົນ ຕອນນີ້ກອບກັບນ້ອງຊາຍກໍໄດ້ພາດຽວຫ້າງກັບດັກນົກສຳເລັດເປັນທີ່ຮຽບຮ້ອຍແລ້ວ. ຫຼັງຈາກນັ້ນກອບຈະພາທຸກຄົນໄປຢາມກັບດັກໂຕທີ່ເຮົາໃສ່ຢູ່ລຸ່ມພຸ້ນ ເພາະເຮົາຫ້າງໄວ້ດົນແລ້ວ ວ່າມັນຊິຖືກຫຼືບໍ່. ເຮົາລອງໄປຢາມເບິ່ງທຸກຄົນ. ຖືກບໍ່ ຖືກບໍ່ທຸກຄົນ? ວ້າ ໂຕໜຶ່ງທຸກຄົນ ເອົາອີກ ໂຕໜຶ່ງ ເອົາອີກ ໂຕໜຶ່ງແລ້ວ. ຍົກໂຊ ຍົກໂຊດູ. ວ່າທຸກຄົນຊິຖືກບໍ່ ມາຢາມນຳກັນທຸກຄົນ ຊິຖືກຫຼືບໍ່? ໂອ້ ບໍ່ຖືກທຸກຄົນ ບໍ່ຖືກ ນີ້ກໍບໍ່ຖືກ ຖືກບໍ່? ບໍ່ຖືກ. ອ້າວ ບໍ່ຖືກວ່ະ ຖືກບໍ່ຮິບ? ບໍ່ຖືກອີກແລ້ວ. ຖືກບໍ່ ຖືກບໍ່ທຸກຄົນ ເບິ່ງກ່ອນ ບໍ່ຖືກ ສອງຫຼັງ. ໂອ້ ທຸກຄົນ ຖືກແລ້ວ ຖືກແລ້ວ ສອງໂຕ ສອງໂຕ ຖືກສອງໂຕ. ຖືກສອງໂຕ ຖືກ ຖືກບໍ່? ໂອ້ ໜຶ່ງໂຕ ທຸກຄົນ ໜຶ່ງໂຕ. ບໍ່ຖືກ ສອງໂຕ ສອງໂຕ ຖືກແລ້ວທຸກຄົນ ຖືກແລ້ວ ຖືກແລ້ວ ຖືກສອງໂຕ. ຖືກບໍ່ ຖືກບໍ່ທຸກຄົນ? ໄປລຸ້ນນຳກັນເດີທຸກຄົນ ຖືກບໍ່? ວ້າວ ຖືກຕົວໜຶ່ງ ຕົວໜຶ່ງ ທຸກຄົນ. ນົກແລ່ນມາປັດ ເກັບຫິບ. ສອງຕົວ ສອງຕົວ ເກັບ ເກັບ ເກັບ. ເອົາລະທຸກຄົນ ຕອນນີ້ກໍໄດ້ເວລາກູ້ຕັງເຮົາແລ້ວ ຊິຖືກຫຼືບໍ່ຖືກທຸກຄົນ ເບິ່ງດູ ບໍ່ຖືກ. ບໍ່ຖືກ ບໍ່ຖືກ. ຖືກສອງໂຕທຸກຄົນ. ຕອນນີ້ກົກກໍມືດຄາປ່າແລ້ວທຸກຄົນ ມືດແລ້ວ. ຖືກບໍ່ ຖືກບໍ່ທຸກຄົນ? ຖືກຕົວໜຶ່ງ ຕົວໜຶ່ງ ຖືກຕົວໜຶ່ງທຸກຄົນ ຖືກຕົວໜຶ່ງ. ເອົາລະທຸກຄົນ ອັນນີ້ກໍຄືຜົນງານຂອງມື້ນີ້